ບາຍດີເນາະ. ມື້ນີ້ອອກມາຊອກຢູ່ຊອກກິນຄືເກົ່າ. ມື້ນີ້ເປົ້າໝາຍຄືເລາະເນາະ ເລາະເຈືອກຮອກ. ຕັ້ງໃຈເຈືອກຮອກໂດຍສະເພາະມື້ນີ້ ຊິເລາະຂ້າມໄປພູເບື້ອງນັ້ນ ໃຊ້ເວລາປະມານເຄິ່ງມື້. ເຮົາຊິເຈືອກເລາະຕາມທາງໄປເລີຍເນາະ ສ່ຽງດວງໄປເລີຍ ວ່າຊິເປັນຈັ່ງໃດເນາະ. ຍັງບໍ່ໄດ້ຕັ້ງໃຈເຈືອກຮອກຄັກໆຈັກບາດເນາະ. ມື້ນີ້ຊິເອົາເຕັມທີ່ ຖືວ່າມາເຊົ້າໃນມື້ນີ້ນະ. ທີມງານໄປເອີ້ນເອົາປະມານ 4 ໂມງເຊົ້າເລີຍ. ສ່ວນເຮົາຍ່າງມາ ຂີ່ເຮືອມາກະ ຕອນນີ້ກະ 6 ໂມງເຄິ່ງແລ້ວເນາະ ຍັງມີເວລາຫຼາຍຢູ່ ມາຕັດເອົາຄາ ກຽມລຸຍ. ຂຶ້ນມາເມື່ອກີ້ນີ້ ເຮົາແວ່ເບິ່ງອັນຕົ້ນມະກໍ ກະໝານກະໄນໂຕໜຶ່ງເດ້ເຮົານະ. ຕອນແລກແຮກໝານເນາະ ບາດທຳອິດຖືກໄດ້ກະໄນເລີຍ. ບໍ່ໄດ້ຖ່າຍໃຫ້ເບິ່ງເນາະ ດຽວປະໄວ້ນຳທີມງານຢູ່ລຸ່ມລະ. ທີມງານກະມາຫຼາຍເດ້ມື້ນີ້ກະ ທີມງານມານຳກັນສີ່ຄົນ ແຕ່ວ່າສອງຄົນລະແມ່ນພານໃໝ່ເນາະ ບໍ່ຄ່ອຍຮູ້ປ່າແຖວນີ້. ຕົ້ນໝາກໝີ່ເຮົາກະເລີຍໃຫ້ອັນທີມງານຜູ້ໜຶ່ງໄປນັ່ງເນາະ ເຮົາເລາະໄດ້ ເຮົາສາຍເລາະເນາະ. ທີມງານບໍ່ຮູ້ເລາະປ່າເນາະ ແລ້ວເຂົາບໍ່ຮູ້ປ່າ ກະໃຫ້ທີມງານໄປນັ່ງ ລາວກະເອົາ PCP ມາຄືກັນ ເຫັນເນາະ. ຕິດຕາມນຳກັນ ເລາະເຈືອກໄປຕາມທາງນີ້ ເປັນຫຍັງກະຊິຍິງໃຫ້ເບິ່ງເນາະ. ເຫັນຕາຫຼັງມັນເນາະ ລອງຍິງເບິ່ງບໍ່ ສ່ຽງດວງເນາະ. ຮຽບຮ້ອຍເນາະ. ຄ້າງ. ມາແວ່ເບິ່ງອັນຕົ້ນໝາກເທີນໜ້ອຍໜຶ່ງເນາະ ຄິດວ່າຊິມາຍິງກະເລັນເນາະ. ຕອນນີ້ 7 ໂມງ 8 ໂມງຍັງເນາະ ແຕ່ວ່າຍັງເຫັນກະຮອກມາໂຕໜຶ່ງຢູ່ເມື່ອກີ້ນີ້ ເຮົາຍິງຕົກລົງໄປລະ ແຕ່ບໍ່ຮູ້ວ່າຊິຍັງຄ້າງບໍ່ເນາະ ເພາະວ່າຕົກມາຄ້າງທາງລຸ່ມເລີຍ ສຽງບຸບອັນໜຶ່ງແຫຼະ ບໍ່ຮູ້ວ່າຮອດພື້ນບໍ່ເນາະ. ເຮົາຊິນັ່ງດັກອີກ 10 ນາທີ ແລ້ວຄ່ອຍໄປຊອກກະຮອກໂຕນັ້ນເນາະ ແລ້ວຄ່ອຍເລາະໄປເຈືອກຮອກຕໍ່ ເພາະວ່າມັນໃບຕຶບໂພດເນາະ ກອງໝາກເທີນກອງນີ້ ຂຶ້ນມາແລ້ວບໍ່ຢາກເຫັນເນາະ. ມານັ່ງກອງເທີນເນາະ ຖືວ່ານັ່ງຮອດ 8 ໂມງເນາະ 30 ນາທີ ຖືວ່າໄດ້ກະຮອກໂຕໜຶ່ງ ກະຮອກດິກເນາະ. ເຫັນຕາຫຼັງມັນ ຍິງຕາຫຼັງມັນຕາຍເສີຍເນາະ ຄິດວ່າຊິບໍ່ຕາຍ. ຊິຂຶ້ນເລາະເນາະ ເລາະເຈືອກຮອກກ່ອນບັດນີ້ ເບິ່ງມັນ ຫ້ອຍກິນໜ້ອຍແດ່ ນັ່ງກະບໍ່ສົມຊິນັ່ງເນາະ. ເລາະເຈືອກຫາຕົ້ນໝາກແນວອື່ນເອົາເນາະ. ສຽງກະຮອກທ້ວງ ບໍ່ແມ່ນທ້ວງດອກ ມັນເອີ້ນເນາະ ມັນເອີ້ນຫາກັນເນາະ. ຊິມັນບໍ່ຕິດເຊີງກະແມ່ນເນາະ. ໝານໂຕທີສອງເນາະ. ພໍດີອັນເຮົາເລາະແລ້ວຍ່າງຂຶ້ນມາຕາມທາງ ສົງໄສມັນມາກິນໝາກປັງ ໝາກປັງ ມັນມາເລັມກິນໝາກປັງ ໝາກປັງໃກ້ຊິໝົດລະ. ເຮົາຄິດວ່າຊິບໍ່ຕາຍເນາະ ຊິແມ່ນຖືກຕົກຕ່ຳໜ້ອຍໜຶ່ງ ຖືກແຖວຂາມັນ ມັນຕົກແບບມັນໂດດເລີຍນະ. ໃຄແຕ່ວ່າມັນບໍ່ຕາຍປານໃດ ແລ້ວເຮົາກໍໄລ່ຕີເອົາເນາະນີ້. ອໍ ມາລະ ໂຕທີສອງ ໄລ່ຄຸບຫາງມັນເມື່ອກີ້ນີ້ ຫາງຂາດເລີຍ. ໂອເຄເນາະ ເລາະຕໍ່ກ່ອນບາດນີ້. ຮຽບຮ້ອຍເນາະ ນົກແຊວ. ໂອ້ຍ ຄ້າງຢູ່ນີ້ຊ້ຳເນາະ. ນີ້ ເມື່ອກີ້ນີ້ເຮົາຍ່າງເຂົ້າໄປຈຽກຮອກອັນທາງເສັ້ນນີ້ເນາະ ຈຽກແທ້ຈຽກວ່າເນາະ ກະໄນມາໂຕໜຶ່ງ ບໍ່ທັນຍິງຊ້ຳກະໄນນະ ມັນມາແຫຼະ ມັນບໍ່ເຊິ່ງປືນເຮົາເນາະ ເຮົາຍົກປືນໄປໃສ່ມັນແລ້ວມັນເຫັນເຮົາ ຕາມັນດີນະກະໄນນີ້. ບໍ່ຄືກະຮອກເນາະ ກະຮອກງ່າຍຢູ່. ເຂົ້າໄປຖືວ່າໄດ້ຍິງນົກສາມໂຕເນາະ ນົກຈະດົກສອງໂຕກັບນົກອັນແຊວໂຕໜຶ່ງ ແຕ່ວ່ານົກຈະດົກພັດໂຕໜຶ່ງພັດບໍ່ເຫັນຊ້ຳເນາະ ນົກແຊວກັບນົກຈະດົກ. ຕົ້ນໄຮໂຕນີ້ນະ ຖ້າໝາກສຸກຍາມໃດລະແມ່ນນົກຈະດົກກັບນົກຕັງລໍຫຼາຍເນາະ ຕົ້ນນີ້. ແຕ່ວ່າໄກໂພດ ເຮົາບໍ່ຄ່ອຍໄດ້ຄ່ອຍຍ່າງມາ. ເຮົາຍິງແຕ່ 4 ປີຫຼັງນີ້ແມ່ນ ໂອ້ ເຮົາລຸກແມັກໄປນັ່ງຍິງຢູ່ເທິງຫັ້ນເນາະ. ຍິງເຊົ້າໜຶ່ງໄດ້ປະມານ 60 ປາຍເນາະ ສະເພາະນົກຈະດົກກັບນົກຕັງລໍ. ຍອມຮັບວ່າຫຼາຍກວ່ານີ້. ແຕ່ວ່າປີນີ້ເປັນນີ້ຊິແມ່ນພໍດີຄັກເລີຍ ໄຟລາມເນາະນີ້. ເຮົາໄປເຮັດຮ່າງໃສ່ແຖວຕົ້ນກ້ວຍ ຍິງໃສ່ພໍດີ ພໍດີຍິງເນາະ ຕ່ຳໆໜຶ່ງເນາະ ປະມານ 30-40 ແມັດນີ້ແຫຼະ. ເຮົາຢູ່ກ້ອງມັນຄືວ່າສູງເນາະ ແຕ່ວ່າໄປຢູ່ຫັ້ນມັນຈະຕ່ຳ ເຈີຍຈະເລີຍໜ້ອຍໜຶ່ງເນາະ. ໂອເຄ ບັດນີ້ຊິກິນເຂົ້າແລ້ວ ຂ້ອຍຈະຊິເລາະຂຶ້ນພູພຸ້ນເນາະ ໄປຈຽກຮອກແຖວເທິງພຸ້ນ. ຍັງບໍ່ມີຕົ້ນໝາກຫຍັງເລີຍດຽວນີ້ ບໍ່ມີຕົ້ນໝາກນັ່ງເລີຍ ຍັງຊິໄດ້ເລາະຊອກຢູ່ເນາະ. ແລ້ວເນາະ ຕັ້ງໃຈວ່າຊິມາຈຽກຮອກແຖວນີ້ເນາະ ແຕ່ວ່າໄຟລາມ ໄຟລາມໝົດເລີຍ. ຕະກີ້ເປັນປ່າໄມ້ຫ້ຽງໝົດແຖວນີ້ເນາະ. ຈຽກຮອກມາດີຂະໜາດແຖວນີ້ ແຕ່ວ່າໄຟລາມກະອັນ ແລ້ວຂະເຈົ້າຫວ່ານຫຍ້າໃສ່ໝົດເລີຍລະດຽວນີ້. ຈົບໂຄງການເນາະ ຟາກນີ້ເນາະ. ອຸດສ່າຍ່າງມາເກືອບເຄິ່ງມື້ເນາະ. ເປັນອັນນີ້ຊ້ຳເນາະ. ຊິໄດ້ຍ່າງກັບທາງເກົ່າແລ້ວບັດນີ້ເນາະ. ຈຳເປັນລະ. ຈັກຊິໄປທາງໃດບາດນີ້ ຜິດລັອກ. ເຮົາບໍ່ໄດ້ມາດົນເຕີບເລີຍເນາະ ປະມານເປັນປີແລ້ວເນາະ ແຕ່ປີກາຍນີ້. ຄິດວ່າໝາຊິແປນປະປານນີ້ເນາະ. ແຖວລຸ່ມພຸ້ນຄືຊິມີເຈີກະຮອກຫຼາຍຢູ່ເນາະ ແຖວລຸ່ມເນາະ ໜ້າເຂື່ອນ. ແຕ່ວ່າຍ່າງລົງໄປຫັ້ນ ໂອ້ ສົມຄວນ. ທາງກໍບໍ່ເປັນທາງແລ້ວດຽວນີ້ນະ ຫຍ້າຂຶ້ນປົກຫຸ້ມໝົດເລີຍ. ຍ່າງເນາະ ກັບກ່ອນບັດນີ້ ຫາຕົ້ນໝາກນັ່ງກ່ອນ ບໍ່ໄດ້. ເລາະແທ້ເລາະວ່າເນາະ ມີຕົ້ນໝາກໃຫ້ເຮົາເລີຍມື້ນີ້ນະ. ຊິຄ່ຳແລ້ວເນາະ ຈຳເປັນລະ ເຮັດຕົ້ນໝາກຫໍນີ້. ຫ້ອຍກິນບໍ່ຫຼາຍປານໃດ ແຕ່ກໍຈຳເປັນເນາະ ເພາະມັນຄ່ຳລະ. ໄດ້ຍິງໂຕໜຶ່ງສອງໂຕກໍເອົາເນາະ. ດຽວເຮັດບ່ອນນັ່ງກ່ອນ. ເນາະ ໝາກຫໍເນາະ ພໍດີກຳລັງສຸກເນາະ. ເສຍດາຍແຕ່ວ່າເຂດນີ້ມັນມີແນວກິນຫຼາຍໂພດນະ. ຈັກໝາກກ້ວຍ ຈັກອັນອີ່ຫຍັງເນາະ ໝາກບອງໝາກປີຫຼາຍອັນ. ກໍໝາກຫໍກໍເລີຍເຂົ້າໜ້ອຍ ເຮັດຫ້ອຍກິນໜ້ອຍ. ຄັນວ່າບໍ່ຈຳເປັນນີ້ບໍ່ນັ່ງຊ້ຳມາຕົ້ນນີ້ເນາະ. ໂອເຄເນາະ ຖ້າຈົນຄ່ຳບັດນີ້ ຊິມາຈັກໂຕ. ອອກຈາກຕົ້ນໝາກຫໍ່ແລ້ວເນາະ. ໂອ້ ບໍ່ເລື່ອງ. ເຫັນກະຮອກເບົາມາສອງໂຕ ແຕ່ວ່າມັນເຫັນເຮົາກ່ອນເນາະ ເຮົາໄປນັ່ງລັດແລວມັນ. ແລ້ວກະຮອດ 4 ໂມງ ຈົນຮອດ 5 ໂມງ ບໍ່ມີຫຍັງເຂົ້າມາເລີຍເນາະ. ເຮົາກໍເລີຍຍ່າງອອກມາເລີຍຊະ ບໍ່ນັ່ງຮອດຄ່ຳ ເພາະວ່າກໍໝາກຫໍ່ສ່ວນຫຼາຍຮອກດິກ ຮອກດິກບໍ່ຄ່ອຍເຂົ້າເນາະ ມັນຈະເຂົ້າຮອດຮອກເບົາ. ເລາະມາຕາມທາງກໍບໍ່ໄດ້ຍິງຈັກໂຕ. ມື້ນີ້ຈັກເປັນຫຍັງນໍ ບໍ່ມາເລີຍມື້ນີ້. ຫາຕົ້ນໝາກກໍບໍ່ເຫັນເນາະ. ແຕ່ຊິຖ້າທີມງານເນາະ ທີມງານຊິເປັນຈັ່ງໃດ. ໝູ່ຜູ້ໜຶ່ງ ນ້ອງຊາຍຜູ້ໜຶ່ງກໍນັ່ງກໍມີ ກໍບໍ່ມາຈັກໂຕ ຈັກເປັນຫຍັງມື້ນີ້ ໃສ່ກະຮອກບໍ່ເຂົ້າ. ອ້າວ ມາຫາທີມງານແລ້ວ ເປັນຈັ່ງໃດມື້ນີ້ນະ? ໂອ້ ນີ້ແຫຼະ ບໍ່ໄດ້ຈັກໂຕ ບໍ່ໄດ້ເຫັນໜ້າຮອກຊ້ຳເນາະ ບໍ່ເຫັນຮອດໜ້າຮອກຊ້ຳ. ຜູ້ນັ້ນເດ້ ເປັນຈັ່ງໃດ ໄດ້ຈັກໂຕ? ບໍ່ໄດ້ອະ ໄດ້ສອງສາມໂຕ. ແໝ ນີ້ ຜົນງານ ໜ້າຮອກກໍຍັງໄຄ ໜ້າຮອກກໍຍັງບໍ່ເຫັນ ກະໄນສາມໂຕ ຮອກໂຕໜຶ່ງເນາະ ໝານຢູ່ໃດ໋ ຜົນງານເຮົາບາດນີ້. ຖາມແຫຼະ ຖາມດີວ່າ ນົກໜຶ່ງ ມັນເຈີຍ ບໍ່ໄດ້ແບບວ່າ ນົກສອງ ວ່າເຮົາກໍມາເຈີແລ້ວ ສະວ່າ ນົກສາມ 10 ໂຕ ເຫັນຕອນມື້ສະໄປອາທິດກ່ອນນີ້ ຮອກໜຶ່ງ ໄນສອງ ສາມ ຄົນໄດ້ເປົ້ານຳ ສີ່. ໂອ້ ຖືວ່າເຮົາໄດ້ບໍ່ໝານປານໃດມື້ນີ້ ໝານເດ້ ຖືວ່າໄດ້ສີ່ໂຕ ກະຮອກ ເປົ້າຊິກິນເອົາເລີຍ ບໍ່ແມ່ນເປົ້າດິນ ນົກເຂົາ ນົກສາມໂຕເນາະ ນົກຈະລົກພາດບາດໜຶ່ງ ເນົ່າແລ້ວເນາະ ຜົນງານ ຍັງຜູ້ໜຶ່ງເນາະ ບັດນີ້ເນາະ ໄປໄກກ່ອນໝູ່ ງົວຊິມາສ່ຳໃດຂອງລາວ ດຽວຖ້າເບິ່ງຂອງລາວກ່ອນ ຄ່ອຍປິດຄລິບ. ໂອ້ ຜ່ານໝານອີກແລ້ວ ສາມຖົງເລີຍ ເພິ່ນເຮັດນີ້ ບໍ່ໄດ້ປານໃດ ໝານແຕ່ຜູ້ດຽວເນາະ ສາມຖົງຜູ້ດຽວ. ນັບເບິ່ງໄດ້ຈັກໂຕ ຜ່ານໝານເຮົາ ເຫັນແລ້ວ ໜຶ່ງ ຈັ່ງຊັ້ນ ສອງ ສາມ ສາມ ໄດ້ຍິນ ໄກຢູ່ເດ້ ໄປຫັ້ນ ຮຽກວະ ໂອ້ຍ ມີຜູ້ມື ສີ່ ຫ້າ ຫົກ ເລີ່ມເໝັນແລ້ວນີ້ ເໝັນກະຖືກນ້ຳເອງ ໄປທາງນີ້ເນາະ ເຈັດ ແປດ ເກົ້າ 10 11 12 13 ໂຕ ໂອ້ 13 ລວມໃສ່ແປດ ເປັນ 21 ຖືວ່າສີ່ຄົນໄດ້ 21 ໂຕເນາະ ໄດ້ໄກ່ປ່າໂຕໜຶ່ງ. ຢ່າລວມແມ່ເຮົາແມ່ ຖືວ່າໝານໆ ໂອ້ຍ ລວມແລ້ວສີ່ຄົນເນາະ. ເຮີ້ຍ ບັດນີ້ຊິແບ່ງ ບັດນີ້ແບ່ງແລ້ວກໍຊິກັບກ່ອນບັດນີ້ ຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າມາຮັບຊົມວິດີໂອແຕ່ຕົ້ນຈົນຈົບ. ອັນນີ້ແບ່ງກະຮອກກໍຊິກັບກ່ອນບັດນີ້ ເຈີກັນໃໝ່ຄລິບຕໍ່ໄປ.